ພິ່ນຊິມີຈັກຄົນກໍ ສີ່ຄົນບໍ່ນາງ ແກ້ງຊິໂຕ? ແມ່ນ. ມີເພັນ ມີລະນ້ອຍ ມີນ້ຳ ແລ້ວກໍມີເຮງ. ແມ່ນ. ສີ່ຄົນ ແກ້ງນີ້ສາມບໍ່? ນ້ອງມາສີ່ຄົນ ມາເຈັດຄົນ ແຕ່ມື້ນີ້ມາສາມ. ໂດຍ ພີ່ນ້ອງເອີຍເນາະ ດຽວບ່າວສອນກັບລຸງຊິອາສາເມືອສົ່ງນ້ອງເພິ່ນ. ເຖົ້າແມ່ລາວຊິບໍ່ຈົ່ມຫາແລ້ວບໍ່ເຮີ້ຍບໍ່? ຍັງຢູ່ດອກເນາະ. ລາວບອກວ່າໄປໃສກໍໄປໂລດ ລາວແມ່ບໍ່ຫ້າມດອກ ລາວວ່າ. ເປັນຫຍັງ? ງົງໆໜ້ອຍໜຶ່ງພີ່ນ້ອງເອີຍ. ຍັງບໍ່ຮອດເຈັດຄົນເດ້ນີ້ ຄັນເຈັດຄົນນີ້ຕັ້ງທີມເຕະບານໄດ້ເລີຍ. ໂດຍ ເອົາ ລຸງ ໄປເບິ່ງນ້າສາວ. ນ້າສາວໄດ້ນີ້ເດີ. ນ້າສາວບໍ່? ແມ່ນ. ນີ້ແມ່ນສາວສອນ ບ່າວສອນ ສາວບ່າວສອນ. ໂດຍ ເອົາ ບ່າວສອນໄປທາງໃດ ບ່າວສອນນະ? ບ່າວສອນໄປເຮັດວຽກບໍ່? ໂອ້ ນີ້ຜູ້ນຳມາແລ້ວຜູ້. ມາແລ້ວ ມາແລ້ວ. ບໍ່ສຽງບໍ່ຊິເມືອສົ່ງນະນາງ? ບໍ່ສຽງຊິເມືອສົ່ງບໍ່? ບໍ່ຮູ້ຄືກັນ. ໂອ້ ເອົາ ສະບາຍດີເດີ ເອົາ ສະບາຍດີ ສະບາຍດີ. ໂດຍ ສະຫຼຸບແລ້ວວ່າຈັ່ງໃດນ້ອງ ເພິ່ນ ໃຜຊິເມືອສົ່ງ? ບໍ່ສອນຊິເມືອສົ່ງ. ໂດຍ ບໍ່ສອນຊິເມືອສົ່ງກັບບໍ່ສຽງບໍ່? ກັບລຸງ. ເອົາ ໂອເຄຊັ້ນນະ ເມືອກັບ ພັນລະຍາເຈົ້າບໍ່ ຈິບໍ່? ໂດຍ ໝູ່ຄູ່ກັນ ເປັນໝູ່ກັນໄປກ່ອນ ເປັນໝູ່ກັນໄປກ່ອນ. ເປັນເມຍ. ເອົາ ອັນນັ້ນມັນແລ້ວແຕ່ວາດສະໜານັ້ນນະ ໂຕນັ້ນນະ ເນາະ ບໍ່ສອນເນາະ. ເຮົາກໍກີດກັນບໍ່ໄດ້ ຄັນວ່າວາດສະໜາພາເປັນ. ເອົາພາສາ ອັນທີ່ເຈົ້າເວົ້າພາສາບ້ານເຈົ້າ ເຮົາກໍບໍ່ເຂົ້າໃຈນຳແລ້ວນີ້ນະ. ເວົ້າຫຍັງກັນ ເວົ້າຫຍັງກັນ ຖາມອີ່ຫຼີ ເວົ້າຫຍັງກັນ? ເວົ້າວ່າຫາກະຮູ້ຈັກຄັ້ງແລກ ກະດີໃຈຕື່ນເຕັ້ນ. ຫາກະແບບວ່າເຄີຍເຫັນຕົວຈິງ ຫາກະມື້ນີ້ເດ້ ເບິ່ງແຕ່ໃນຄລິບເດ້. ໂດຍ ໂດຍ ເວົ້າພາສາດຽວກັນບໍ່ລະນ້ອຍ? ໂດຍ ພາສາດຽວກັນເນາະ. ແມ່ນ. ໂອ້ ກູແຕ ກູແຕ. ໂອ້ ອັນນີ້ນີ້ຄືນ້າສາວບໍ່? ອັນວ່າສົມມຸດວ່າລາວເປັນແຟນກັບບ່າວສອນນີ້. ແມ່ນ. ໂອ້ ອັນນີ້ນ້າບ່າວ. ເອົາ ຈັ່ງຊີ້ແຫຼະ ຄົນດຸຄົນໝັ່ນ ບ່າວສອນເອີຍ ໃຜກໍຢາກຍຸໃຫ້ໃສ່. ຂ້ອຍເວົ້າຢູ່ ເຖິງຊິດຳກໍດຳແຕ່ຜິວ ແຕ່ຈິດໃຈງາມ ກໍມີແຕ່ຄົນຢາກແອ່ນເດີເຈົ້າເດີ. ຊິເມືອສົ່ງ ຂີ່ມໍໄຊເມືອບໍ່ລະ? ຂີ່ມໍໄຊເມືອເນາະ. ໝາຍຄວາມວ່າລຸ້ນໆດຽວກັນເລີຍນີ້ເນາະ ຫຼານນ້ອຍຊິເປັນເອື້ອຍໝູ່ແດ່ກັບນ້ອງນ້ຳນີ້. ຊາວເທົ່າໃດລະເຮີ້ຍ? ຫົວອາຍຸ 19 ບໍ່ປີນີ້? ຍັງບໍ່ຮອດ 20 ບໍ່? ໜ້າຕາຄືແກ່ກວ່າໝູ່ແທ້ຊັ້ນນະ. ໂອ້ ໜ້າຕາໄປກ່ອນໝູ່ເລີຍນີ້ນະ ບ່າວສອນ. ເບິດໃນນີ້ເບິ່ງໜ້າຕາໃຜຄືຊິເປັນເອື້ອຍໝູ່ ບ່າວສອນເຈົ້າວ່າ? ຮະ? ບໍ່ຈັກເນາະ ເບິ່ງບໍ່ອອກ. ສົມມຸດວ່າຍ່າງນຳກັນຫົກຄົນນີ້ ຄິດວ່າຜູ້ໃດເປັນເອື້ອຍໝູ່ຫັ້ນນະ? ຖ້າລຸງນີ້ ລຸງຕ້ອງເລັງນ້ອງຫົວໄວ້ກ່ອນແລ້ວ ຫົວເປັນເອື້ອຍໝູ່ແນ່ໆລະ. ໂດຍ 18 ໄອ້ນ້ຳເຖົ້າກວ່າໝູ່ໃນນີ້ເນາະ. ມາພໍ້ກັນແຫຼະ ປານນົກເຈົ້ານົກຍາງ ບາດນີ້ຊິ ສຽງຍວດໆຢູ່. ບໍ່ ເວົ້າອີ່ຫຼີ ຕອນທີ່ຍັງເປັນສາວຂຶ້ນໃໝ່ນີ້ ຮູ້ຈັກກັນຢູ່ ເຄີຍເຫັນກັນບໍ່? ບໍ່ເຄີຍ. ຫົວບໍ່ເຄີຍມາຫຼິ້ນບ້ານນີ້ບໍ່? ບໍ່ເຄີຍມາຈັກເທື່ອ. ຫຼານ້ອຍບໍ່ເຄີຍໄປແກ່ງທອງບໍ່ນາງ? ເຄີຍ ຍັງບໍ່ເຄີຍເທື່ອ ເທື່ອໜຶ່ງກໍບໍ່ເຄີຍ. ເອົາ ໝູ່ທີ່ວ່າໄດ້ຜົວຄົນບ້ານແກ່ງທອງນະ ເວລາງານແຕ່ງລາວ ບໍ່ໄດ້ໄປ. ງານແຕ່ງລາວກໍບໍ່ໄດ້ໄປ. ອໍ ໂດຍ ໂດຍ. ທັງອັນວ່າຕອນແລກວ່າຊິອັນນີ້ຊິເຮັດຫ້ອງຄົວແລ້ວ ບໍ່ສອນລາວວ່າຢາກລົງມານອນຂ້າງລ່າງໄດ້ ນອນຂ້າງລ່າງໄດ້ເນາະ ບໍ່ສອນເນາະ ມັນຈັ່ງສະບາຍ ມັນຈັ່ງບໍ່ໄດ້ຍາກ. ສົມມຸດວ່າໄດ້ລົດໄດ້ລາງມາ ເຮົາຊິເອົາເຂົ້າເກັບໃສ່ສອນນີ້ນະ ຫ້ອງນ້ຳບໍ່ນ້ອງ ຫຼືວ່ານີ້ ບໍ່ໄດ້ລາງເຮົາ ຫ້ອງນອນກະເຂົ້າ. ມັນເຂົ້າໄດ້ບໍ່ເຮີ້ຍ ຫ້ອງນອນ? ໄດ້ ໄດ້ເນາະ. ໃຫ້ມັນນອນນຳເລີຍ. ໃຫ້ມັນນອນນຳເລີຍ. ນອນນຳເລີຍ. ດາວຕະເຫຼືອ ເຫຼືອດາວດວງໃຫຍ່ໜ້ອຍ. ເລື່ອງເຣງທ່າ ດາວຕົກເນຍ. ດາວຕະບຸນຕົກ ດາວຕູມເຣງ ດາວຕູມ ເຮັດບຸນດາວຕົກ. ບໍ່ເຂົ້າໃຈແຕ່ລຸງຜູ້ດຽວໄດ້ນັ່ງຢືນຢູ່ນີ້ນະ. ລາວວ່າ ເວົ້າເລື່ອງນ້ຳ. ອໍ ໃກ້ນ້ອງນ້ຳນະ ບໍ່ໄດ້ມີກິ່ນເໝັນກິ່ນຫຍັງບໍ່ນາງ? ເພາະວ່າສອງມື້ແລ້ວລາວບໍ່ໄດ້ອາບນ້ຳຫາ. ແມ່ນແຫຼະ. ນ້ຳບໍ່ມາ ຮູ້ວ່ານ້ຳບໍ່ມາຕັ້ງແຕ່ 8 ໂມງກາງຄືນວ່າຊັ້ນວ່າ. ມື້ເຊົ້ານີ້ກໍບໍ່ໄດ້ອາບເລີຍບໍ່ນາງ? ບໍ່ ນ້ຳບໍ່ໄດ້ອອກ. ມື້ນີ້ກໍບໍ່ອາບ ມື້ນີ້ລະບໍ່ອາບ. ໄປອາບນ້ຳຫ້ວຍຕິເລີຍ ອາບນ້ຳຫ້ວຍບໍ່ໄດ້ບໍ່? ມື້ນີ້ລະຂ້ອຍລົງອາບນ້ຳ. ໄປຊວນກັນເດ້ ສາມສີ່ສາວຊິເຈົ້າ. ໄປອາບແຕ່ເຊົ້າ ແຕ່ເຂົ້າວຽກ. ໂດຍ ໂດຍ. ອັດສອງ ອັດສອງເມືອ. ຄັນວ່າໄປທ່ຽວສົງກົງສົງການນີ້ຄືຊິມ່ວນເນາະ ແກ້ງໃຫຍ່ປານນີ້ເນາະ. ຄັນຮູ້ຈັກກ່ອນຍັງດີເນາະ ຮູ້ຈັກ. ເອົາ ສົງການຈັກໜ້ອຍກໍປີໃໝ່ນີ້ເດ້ ຈັກໜ້ອຍກໍຮອດແຫຼະ. ແມ່ນເນາະ. ມາຫຼິ້ນນຳກັນ. ບຸນຊ່ວງເຮືອວັນທີເທົ່າໃດກໍນາງ? 29 30. 29 30. ໄປຢູ່ບໍ່? ພາກັນໄປຢູ່ບໍ່ ຊຸມເຈົ້າກະ? ບໍ່. ບຸນຊ່ວງເຮືອເຊໂປນກໍໄປບໍ່? ບໍ່ໄດ້. ບໍ່ມີເງິນ. ຢາກໄປຢູ່ ຄັນມີເງິນ. ບ້ານດົງບໍ່ໄດ້ແຂ່ງເຮືອບໍ່ນາງ ແຕ່ລະປີ? ອໍ ເອົ້າ ຄືມີເຊຄືກັນ ເພິ່ນຄືບໍ່ໄດ້ເຮັດບໍ່? ຈັກນຳເພິ່ນຄືກັນ ຫາກະປີກາຍເຮັດ ເຮັດລະກະແບບພາຍຸເຂົ້າເລີຍ. ເຮັດພາຍຸເຂົ້າ. ພາຍຸເຂົ້າເລີຍ. ອໍ ມາເຮັດປີແລກພາຍຸເຂົ້າຊ້ຳ ຝົນຕົກ. ປີນີ້ຄືຊິບໍ່ໄດ້ເຮັດດອກເນາະ ປີນີ້ເນາະ. ມີແຕ່ເວົ້າແຕ່ພາສາບ້ານເພິ່ນ ລຸງກໍບໍ່ເຂົ້າໃຈລະ. ໄປ ມີແຕ່ວ່າຊິເມືອແລ້ວບໍ່? ພ້ອມຍັງ? ເອົາແມ່ເອື້ອຍໃຫຍ່ໝູ່ໄດ໋ໂຕນະ ເຖົ້າກວ່າໝູ່ໄດ໋ຫັ້ນ. ຍັງບໍ່ພ້ອມເມືອ ບໍ່ຕາຍບໍ່ເມືອ. ເອີຍ ບໍ່ໄຫວເດ້ເນາະ ເຫັນວ່າກໍໄດ້. ຖ້າໄດ້ໄປແລ້ວຕ້ອງໄປ. ໄປ. ຫາກະເຫັນ ຫາກະເຫັນເນາະ ຫາກະເຫັນໜ້າກັນ. ໂດຍ ເອົາ ຄຸຍກັນໂລດຊັ້ນນະ. ຈັກໜ້ອຍຊິລອຍເມືອປະຜູ້ດຽວເດ້. ຍ່າງ ຍ່າງເອົາ. ເອົ້າ ຊຸມເຈົ້າກໍເມືອຫຼິ້ນເຮືອນໄອ້ຫົວພໍດີແລ້ວ ພໍດີແລ້ວ. ຂ້ອຍຍ່າງໄປສົ່ງເຈົ້າ ແລ້ວເຈົ້າຍ່າງໄປສົ່ງຂ້ອຍ. ກັບໄປກັບມາບໍ່? ພໍດີເລີຍ. ຍາມນີ້ກໍຕາເວັນຢາກຕົກໄວແດ່ເດ້ພີ່ນ້ອງເອີຍ ເພາະວ່ານີ້ຍັງບໍ່ຮອດ 5 ໂມງຊ້ຳນີ້ນະ. ຕາເວັນກໍເລີ່ມຢາກລົງແຫຼະ. ຖາມອີ່ຫຼີ ຫົກຄົນນີ້ມີໃຜໂສດຢູ່ບໍ່? ໂສດໝົດເລີຍ. ບໍ່ມີແຟນຈັກຄົນ? ບໍ່ມີ. ຢ່າຕອບແທນຄົນອື່ນນະ ຫົວໂຕນະ ໂຕບໍ່ມີນະ ຮູ້ຢູ່ແລ້ວ. ແຕ່ຄົນອື່ນເຂົາມີເດ້ຊະ ນ້ອງວຸດລາວມີເດ້ຊະ. ບໍ່ມີບໍ່? ເຮງ ເອົາ ບໍ່ແມ່ນ ເປັນ ບໍ່ມີຄືກັນ. ບໍ່ມີຄືກັນ. ໂດຍ. ນ້ຳ ບໍ່ມີ. ຫຼານ້ອຍ ມີ. ເຫັນບໍ່? ເຮີ້ຍ ຈັນ ໂຕໄດ້ວ່າໃດ? ໂສດ. ໂສດ. ໂດຍ. ພ້ອມເປີດໂຕຍັງ? ຍັງ. ອັນນີ້ກໍຮູ້ວ່າ ອັນວ່າທັງອັນນ້ອງຫົວກັບອັນນ້ອງຈັນ ແລ້ວກໍອັນວ່ານ້ອງບຸດເພິ່ນມາ ແລ້ວກໍຢາກມາຫຼິ້ນນຳວ່າຊັ້ນວ່າ. ແກ້ງເພິ່ນຊິມີຈັກຄົນກໍ ສີ່ຄົນບໍ່ນາງ ແກ້ງຊິໂຕ? ແມ່ນ. ມີເພັນ ມີລະນ້ອຍ ມີນ້ຳ ແລ້ວກໍມີເຮງ. ແມ່ນ. ສີ່ຄົນ ແກ້ງນີ້ສາມບໍ່? ນ້ອງມາສີ່ຄົນ ມາເຈັດຄົນ ແຕ່ມື້ນີ້ມາສາມ. ໂດຍ ອ່ະ ພີ່ນ້ອງເອີຍເນາະ ດຽວບ່າວສອນກັບລຸງຊິອາສາເມືອສົ່ງນ້ອງເພິ່ນ. ຖ້າແມ່ລາວຊິບໍ່ຈົ່ມຫາແລ້ວບໍ່ເຮີ້ຍບໍ່? ຍັງຢູ່ດອກເນາະ. ລາວບອກວ່າໄປໃສກໍໄປໂລດ ລາວແມ່ບໍ່ຫ້າມດອກ ລາວວ່າ. ໄປຫຍັງ? ງົງໆໜ້ອຍໜຶ່ງພີ່ນ້ອງເອີຍ. ຍັງບໍ່ຮອດເຈັດຄົນເດ້ນີ້ ຄັນເຈັດຄົນນີ້ຕັ້ງທີມເຕະບານໄດ້ເລີຍ. ຂາດຢູ່ຜູ້ໜຶ່ງ. ໃຫ້ໄອ້ນ້ຳນັ້ນເປັນໂກ ມັນສູງແດ່ກວ່າໝູ່ແດ່ ຂາຍາວແດ່. ຕານ້ອຍກໍຂາຍາວ. ຮະ? ຕານ້ອຍບໍ່ສູ້ເຈົ້າບໍ່ໄດ້ ຕານ້ອຍ. ຮະ? ໂອ້ ໄອ້ບຸດມັນກໍລັບປະຕູບໍ່ທັນດອກ. ໄຂມັນເຫ່ຍຍ້ອຍໄປແລ້ວ. ເວົ້າໂຕໄດ້ແຕ່ຖືກລຸງຄືກັນເດ້ນາງ. ລຸງກໍລັບບໍ່ໄດ້ ພີ່ນ້ອງເອີຍ ແລ່ນບໍ່ເປັນຊຸມື້ນີ້ ຍອມ. ຄັນຊິເຕະບານກໍເຝົ້າໄດ້ແຕ່ໂກຫັ້ນແຫຼະ ຢ່າງອື່ນເຮັດບໍ່ໄດ້ດອກ ແລ່ນນຳໝູ່ບໍ່ເປັນ. ຂ້ອຍເຝົ້າ ແຕ່ຂ້ອຍບໍ່ກ້າຮັບບານ. ເຄີຍຫຼິ້ນຢູ່ບໍ່ເຮີ້ຍ? ບໍ່ເຄີຍ. ຮະ? ບໍ່ເຄີຍ. ບໍ່ເຄີຍ. ເຕັ້ນຢາງເຕັ້ນຫຍັງເຄີຍເຕັ້ນຢູ່ບໍ່? ບໍ່ເຄີຍເຕັ້ນ. ບໍ່ ເຄີຍ ເຕັ້ນບໍ່ເປັນຊ້ຳລຸງເອີຍ. ຄັນເຕັ້ນໝໍລຳນີ້ເປັນເນາະ. ບໍ່ເປັນໝົດ ບໍ່ເຄີຍເຕັ້ນແຕ່ເກີດມາ. ອາ ລາວອອກມານີ້. ເຕັ້ນອາຫານເປັນບໍ່? ເຕັ້ນອາຫານ ບໍ່ເປັນ. ເຮົາໄດ້ຍິນສຽງຕູ້ນີ້ເຮົາຢ້ານ ແຕ່ວ່າເຮົາບໍ່ກ້າເຕັ້ນເດ້. ໂດຍ ເອົາ ສົມພອນປາກເດີ. ບໍ່ແປກເດ້ພີ່ນ້ອງເອີຍ ຢູ່ແຕ່ເຮືອນບໍ່ໄປຫາຫຼິ້ນຫາທ່ຽວແລ້ວ ຊິໄດ້ຜູ້ບ່າວຜູ້ແພ້ວຈັ່ງໃດ ຊິໄດ້ລູກໄດ້ຜົວຈັ່ງໃດເນາະ. ເປີດຕູ້ນີ້ກໍຢ້ານແຕ່ແບບບໍ່ເຄີຍໄດ້ເຕັ້ນເດ້. ເວົ້າງ່າຍ ມີງານບຸນງານສິນນີ້ກໍບໍ່ໄດ້ໄປເນາະນາງເນາະ. ຄັນເວລາໄປດອງນີ້ ໝູ່ຢາກດຶງໄປອອກຂອງເຮົາ ຢ້ານລາວຈະດຶງເຮົາ. ປ່ຽນນຳໃໝ່ເດີຫຼ້ານ້ອຍເດີ ບັດນີ້ເດີ. ໂດຍ. ປ່ຽນໃໝ່ເດີນາງ ງານບຸນງານຫຍັງກໍໄປແດ່ນະ ຮ້ານໝໍລົງໝໍລຳ ເພື່ອໄປແຊວເອົາຜູ້ບ່າວກັບບ້ານກັບຊ່ອງ ພໍໄດ້ລູກໄດ້ຜົວນຳເຂົາໄດ້ເຮີ້ຍ. ບໍ່ກ້າບໍ່ລຸງເອີຍ. ບໍ່ກ້າບໍ່? ບໍ່ເຄີຍເດ້ ແຕ່ເກີດມາບໍ່ເຄີຍໄປຫຍັງ ໄປຕອກໄປເຕັ້ນນຳໝູ່ເດ້. ໂດຍ ໂດຍ. ເອົາ ເວົ້ານົວຫົວມ່ວນເດ້ພີ່ນ້ອງເອີຍ ຄລິບທີ່ເພິ່ນຢາກມາຫຼິ້ນນຳກັນ ຈັກໜ້ອຍກໍຊິພາເມືອໄດ້ລະ ບໍ່ໄດ້ດອກ. ໂດຍ ກໍປານ ເອົາ ເວົ້າພາສາບ້ານເຈົ້າຂອງໄດ້ບັດນີ້. ໂອ້ ຫຼາຍໆຊິເນາະ ຕົ້ມໄກ່ເດ້ເນາະ. ແມ່ນ. ມາສອນຕົ້ມໄກ່ໃຫ້ກິນແດ່ ຍັງບໍ່ເຄີຍໄດ້ກິນໃດ. ຊື້ມາຕິລະ ຄືບໍ່ຊື້ມາລະ. ຄັນຊື້ມາເຮັດໃຫ້ກິນຢູ່ ລາວສອນວ່າ. ພີ່ນ້ອງເອີຍ ພໍດີວ່າມື້ກີ້ນີ້ໄປຊື້ອັນວ່າຕຳໝີ່ແລ້ວພໍ່ນ້ອງເພິ່ນ ນ້ອງບົວວ່າກິນໄກ່ກ່ອນກັບ ມາຄັ້ງແລກກໍບໍ່ເຄີຍຕົ້ມໄກ່. ເອ້ ຫົວກິນໄກ່ເປັນຢູ່ບໍ່ນະ? ບໍ່ກິນເປັດບໍ່ເຈົ້າ? ບໍ່ກິນເປັດເນາະ. ໄກ່ນະກິນຢູ່ເນາະ. ໄກ່ກໍບໍ່ກິນ. ຢ້ານ ບໍ່ແມ່ນຕິດໄກ່ຕິດຄົນ ແຮງກວນພີ່ນ້ອງ ແຮງເຈັບເສັ້ນປະສາດເລີຍ. ຍັງບໍ່ພ້ອມຊິເມືອແມ່ນບໍ່? ຍັງ. ຍັງ. ເມືອປະນີ້ຊິວ່າແນວໃດຢູ່ບໍ່? ຄັນເມືອປະ ວ່າຊິໄຫ້ ຂີ້ຄ້ານຂຶ້ນມາຮັບອີກແລ້ວເນາະ. ເມືອປະຊິຍ່າງເອົາ ຊິຍ່າງແອງຕີນກໍມີ. ແມ່ນຢູ່ ຕີນກໍມີນະ ລູກໂຕນຊາດຕິ ເຂົາເຈົ້າຊິເວົ້າຫັ້ນຕິ. ຕາລັງນີ້ຄືຫຍັງວະ? ຄຸ້ນໆ ບໍ່ຮູ້ນະນາງເນາະ ຕາລັງບໍ່ຮູ້ບໍ? ອີ່ຫຍັງຢາກອາບນ້ຳ ອາບນ້ຳໃຫ້ສອນກໍໄດ້ຊະບໍ? ບໍ່ມີນ້ຳ ນ້ຳບໍ່ໄຫຼເດ້. ເມື່ອໄດ້ ຄ່ຳເລີຍໄດ້. ຊິອັດສາມ ມີໃຜໄດ້ຊິອັດສາມນະ? ຄັນໃດຊິອັດສາມ? ຄັນໃດກໍໄດ້. ເບິ່ງນ້ຳໜັກແດ່ເດີ ເບິ່ງນ້ຳໜັກແດ່ເດີ ເບິ່ງນ້ຳໜັກຕົວເອງແດ່ເດີ ຂະຫຍາຍ ຂະຫຍາຍກັນແດ່ເດີ. ກໍຍ່າງ ອັນນີ້ກໍຍ່າງເອົາ. ອີຫຍັງວະ ຄືຢາກຮ້າຍແທ້ວະ ເວາະ. ບໍ່ໄດ້ຮ້າຍ ບໍ່ໄດ້ຊື່. ມ່ວນຂະໜາດເລີຍເນາະ ສະອິກສະອີກ. ໂອ້ ແມ່ນແລ້ວ ເພິ່ນຢູ່ບ້ານແກ້ງທອງພຸ້ນ ເຮົາຕິຢູ່ເຊໂປນພຸ້ນ ເພື່ອຊິຮອດ. ເຊໂປນກໍແຖວປາກຊອຍ. ໂອ້ຍ ພີ່ນ້ອງເອີຍ ເຂົາເຈົ້າມາພໍ້ກຸ່ມເລີຍ ຖຽງເຂົາເຈົ້າບໍ່ອອກດອກມື້ນີ້ນະ. ສອນ ປະນ້ອງ ປະ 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 ພາເມືອ ພາເມືອ. ບໍ່ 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 ບໍ່. ເອົາໄປ ເວລາອັນວ່ານີ້ນີ້ ຄືມີບຸນມີຫຍັງບ້ານນ້ອງຫົວ ທຸກເຈົ້າກໍບໍ່ເຄີຍໄປບໍ່ຫຼ້ານ້ອຍ? ບໍ່ເຄີຍ ບໍ່ເຄີຍໄປ. ຫາກະຮູ້ຈັກມື້ນີ້ແຫຼະເນາະ. ເພິ່ນຫາແຕ່ຮູ້ຈັກກັນ. ແຕ່ເກົ່ານະເຫັນໃນຄລິບໄປຊື່ເນາະນາງເນາະ. ເຮົາຊິໄປບັນດົງເດ້ ເຫັນເນາະ ວັບໆ ຄືເຄີຍເຫັນໃນຄລິບເດ້ ກໍເລີຍເຂົ້າມາ ເຂົ້າມາກໍເຂົ້າກັນດີ. ເຫັນຕົວຈິງກັບອັນວ່າເຫັນໃນຄລິບ ຕົວໃດງາມກວ່າກັນແທ້? ງາມໝົດ. ຮະ ງາມໝົດເລີຍ. ຕົວຈິງງາມກວ່າ. ຕົວຈິງງາມ. ໂອ້ ໄປບໍ່ເປັນແລ້ວ ກຳລັງວ່າຊິຫາຄຳຕໍ່ຢູ່ ໄປບໍ່ເປັນຄືກັນແລ້ວເຮົາກໍໄດ້. ທີ່ຈິງກໍບອກວ່າໃນຄລິບກວ່າງາມ ເຮົາຊິໄດ້ມີຄຳເວົ້າຕໍ່ແດ່. ໂອ້ ແນວຕົວຈິງງາມເນາະ ຄັນໃນຄລິບງາມກໍ ໄປບໍ່ເປັນແລ້ວ. ຄັນຊິວ່າໃນຄລິບງາມກໍບໍ່ງາມຈັ່ງໃດ ກໍຊິວ່າໃສ່ຟິວເຕີຕັ້ງບັກຫຼາຍພີ່ນ້ອງເນາະ. ອັນນີ້ບັດເວົ້າວ່າໃນຕົວຈິງງາມແລ້ວໄປບໍ່ເປັນເລີຍບັດນີ້ນະ. ມີແຕ່ວ່າໃນຄລິບກໍຊິໃສ່ຟິວເຕີດຳໆເອົາຊັ້ນນະບັດນີ້ເນາະ. ໃສ່ດຳກໍບໍ່ຢ້ານ ເພາະວ່າຄົນງາມ. ໝັ້ນໃຈເລີຍເນາະ. ໝັ້ນໃຈ. ເອົາ ຫຼ້ານ້ອຍ ຄືສົມມຸດວ່າຍາມນ້ຳຖ້ວມນີ້ ບ້ານເຈົ້າກໍຖ້ວມບໍ່ ຄືກັນບໍ່ນະ? ຖ້ວມ ບໍ່ເຫຼືອ. ທາງຢາງກໍຖ້ວມຄືກັນບໍ່? ຖ້ວມ ຖ້ວມກໍຄັນເວລາຝົນຕົກໜັກເດ້ ປີໃດຈະນ້ຳຖ້ວມກໍ. ມັນຖ້ວມແຮງຢູ່ບໍ່ນ້ອງ? ແຮງ ອັນນີ້ກໍໝົດແຖວນີ້ເນາະ. ແຖວບ້ານແກ້ງທອງກໍຖ້ວມກັນແດ່ເນາະ. ຖ້ວມ ບໍ່ເຫຼືອ. ມັນເຊອັນດຽວກັນ ແຕ່ວ່າທາງບ້ານນ້ອງຫຼ້ານ້ອຍຄືຊິບໍ່ຖ້ວມສ່ຳນີ້ດອກ ເຮົາວ່າເນາະ. ທາງນີ້ຊິຖ້ວມຫຼາຍກວ່າ. ບ້ານຫຼ້ານ້ອຍກໍຊິຖ້ວມແຕ່ໄຮ່ນາແມ່ນບໍ່ເນາະ? ທາງກໍຖ້ວມບໍ່ຫຼ້ານ້ອຍ? ຖ້ວມ. ເຮືອນເຈົ້າກໍຖ້ວມຄືກັນ? ຖ້ວມ. ເຮືອນຫຼັງໂຕນັ້ນ ຫຼັງເກົ່ານັ້ນ ຢູ່ເຮືອນຄົວເດ້ ຖ້ວມຮອດເສົາເຮືອນ. ປາດໂທ້ ເວລານ້ຳໜູນນີ້ເນາະ. ທີ່ຈິງຄືວ່າໄກເຊຢູ່ເນາະ ເຮີ້ຍເນາະ. ອັນເຊບ້ານເຈົ້າຫັ້ນ ມັນໄກກັນເຕີບບໍ່ຫຼ້ານ້ອຍກັບເຮືອນ ຫຼືວ່າມັນ ໄກ ມັນຄືຖ້ວມຊະນ້ອງ ບໍ່ ມາແຕ່ທາງໃດ? ອັນນັ້ນນ້ຳເຊມັນໄປທາງ ນ້ຳເຊມັນດັນຂຶ້ນມາ. ແມ່ນ ດັນນ້ຳຫ້ວຍເດ້. ອໍ ແລ້ວມັນກໍຖ້ວມເນາະ. ຫຍັງວະ ໂອ້ ຊິໂຕຫົວຫຍັງເຮົາ ຮະ? ວິຈານເຮົາແລ້ວກໍຫົວເຮົາວ່າທີ່ນີ້ນະ. ນ້າສາວ ໂອເຄ. ຍັງ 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 ຍັງບໍ່ກັບ ຍັງ. ນ້ຳອາບກໍບໍ່ມີ ຍັງບໍ່ພາກັນກັບ ຍັງຢູ່ ຍັງ. ບໍ່ອາບກໍໄດ້ລະ ແຄ່ມື້ດຽວເອງ. ບໍ່ແລ້ວ ໂຕມື້ດຽວ ແຕ່ນ້ອງນ້ຳມັນຕິ ສາມມື້ນີ້ເດ້. ນີ້ນ້າສາວກໍຍັງກອດຢູ່ ຂະໜາດບໍ່ໄດ້ອາບນ້ຳ. ກອດກໍກອດຕາມປະເພນີຊື່ຈັກ. ເຂົາຢາກກອດແນ່ ເຂົາບໍ່ໄດ້ກອດນັ້ນ ເຂົາ ໂດຍ ເອົາອີ່ຫຼີເດ້ ເອົາແບັດກໍຊິເບິດລະພີ່ນ້ອງເອີຍ ບັດທີນີ້ນະ. ໂອ້ຍເນາະ ຂະມັງເດ້. ເອົາ ແຕ່ວ່າຕາມນັ້ນລະ ກັບກ່ອນເດີຊັ້ນເດີ. ເມືອກ່ອນເດີ. ເອົາ ສະບາຍດີເດີຊັ້ນເດີ. ສະບາຍດີ. ພ້ອມພຽງຂະໜາດໃດ ຄືໄລ່ກັນນີ້ພີ່ນ້ອງເອີຍເນາະ. ບໍ່ໄດ້ຫ້າມຈັກນີ້ເລີຍ ນ້ອງເພິ່ນກໍໄດ້ ໂອ້ຍ ໂດຍ. ເອົ້າ ພີ່ນ້ອງເອີຍເນາະ ແຕ່ສຳລັບທີ່ນີ້ກໍ ທາງນ້ອງດານ້ອຍເພິ່ນກຳລັງຊິໄປບ້ານດົງວ່າຊັ້ນວ່າ ເພິ່ນຮູ້ວ່ານ້ອງຫົວມາຫຼິ້ນນຳບ່າວສອນ ກໍເລີຍແວະຫຼິ້ນນຳກັນ ເປັນເທື່ອແລກເລີຍທີ່ເພິ່ນພໍ້ກັນເນາະພີ່ນ້ອງເນາະ. ເອົ້າ ຈັ່ງໃດຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນເດີພີ່ນ້ອງເດີ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງພີ່ນ້ອງເນາະ ອາຍຸໝັ້ນຂວັນຍືນເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.